ເຂົາເຈົ້າເຂົ້າແລ້ວຊິແມ່ນເຂົ້າຮູນີ້ນີ້ ນີ້ຮູ ຫຼືວ່າກຳແພງຍັກພີ່ນ້ອງ ບ່ອນປະຕິບັດທຳເນາະ ຢູ່ດົງຢູ່ດອຍນີ້ນີ້ແຫຼະ. ໂອ້ ກໍເປັນແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງເນາະ ນີ້ປ້າຍນີ້ ທ່ານໃດມາກໍຖືວ່າເຫັນປ້າຍເນາະ ຢູ່ສາຍທາງເລກທີ 13 ບ່າວແປງຊິພາເຂົ້າໄປໃນພຸ້ນລະ ຊິມີແນວໃດກໍໄປເບິ່ງນຳກັນເນາະພີ່ນ້ອງ. ໄປ ໄປ ໄປ. ທາງກໍຍາກແຕ່ພໍມາໄດ້ເດີ ທາງນີ້ກໍໄດ້ ກໍເປັນສະຖານທີ່ອີກແຫ່ງທ່ອງທ່ຽວອີກແຫ່ງໜຶ່ງ ແຕ່ວ່າຂ້ອຍກໍບໍ່ທັນໄດ້ມາເນາະ ພາພີ່ພານ້ອງມາເບິ່ງ ຜູ້ຕິດຕາມເກົ່າຕິດຕາມໃໝ່ກໍມາເບິ່ງນຳກັນ. ໂອ້ ຕັ້ງຢູ່ນີ້ເນາະ ລົດໃຫຍ່ກໍມາໄດ້ນີ້ ຄັນມາເບິ່ງນະ. ໂຕນີ້ເຫັນຊິເວົ້າແລ້ວ ເພິ່ນຕັ້ງບ່ອນແຫຼ່ງທ່ອງທ່ຽວທີ່ວ່າມັນເປັນ ທີ່ວ່າບ່ອນຖ້ຳພະຍາຊູ ຫຼືວ່າກຳແພງຍັກພີ່ນ້ອງ ບ່ອນປະຕິບັດທຳເນາະ ຢູ່ດົງຢູ່ດອຍນີ້ນີ້ແຫຼະ. ໂອ້ ນີ້ຕາມຄັນຄູນີ້ ເລາະເບິ່ງຄັນຄູນີ້ກ່ອນ. ຄັນຄູນີ້ເພິ່ນເອົາຫີນມາກັ້ນໄວ້ຕອນປະຕິບັດທຳ ຕອນທີ່ວ່າກຳມະຖານນີ້ແຫຼະ ຕາມເບິ່ງນີ້ເນາະ. ນີ້ ໂອ້ ຍາວເປັນຄູໄປສຸດຢຽດພຸ້ນເລີຍ ໃນພຸ້ນລະພີ່ນ້ອງ. ສະຖານທີ່ບ່ອນປະຕິບັດທຳຂອງພະຍາຊູເນາະ ຜາແຫ່ງນີ້ກໍໄດ້ ຢູ່ຈຸດແຂວງຄຳມ່ວນ ແຕ່ວ່າຂ້ອຍກໍບໍ່ທັນໄດ້ມາຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ໂຕນີ້ກໍເປັນຕົ້ນທາງເຂົ້າມານີ້ ອັນນີ້ກໍແມ່ນໂຕະຫີນບ່ອນພັກຜ່ອນ ທີ່ບ່ອນເພິ່ນປະຕິບັດທຳ ແລ້ວກໍມານັ່ງຢູ່ນີ້ ປະຈຳສິນຢູ່ນີ້. ຕົ້ນໄມ້ນີ້ລະຕັດບໍ່ໄດ້ ເພິ່ນເປັນແຫຼ່ງທີ່ວ່າອະນຸລັກ ບ່ອນທ່ອງທ່ຽວເລີຍເນາະ. ແຕ່ປັດຈຸບັນນີ້ລະບໍ່ມີຜູ້ມາປະຕິບັດທຳ ບໍ່ມີ ກໍຊິແມ່ນແຕ່ຕະດົນພຸ້ນລະເນາະທ່ານຜູ້ຊົມ ເພາະວ່າມັນກະ ຂ້ອຍກໍພາພີ່ພານ້ອງເຂົ້າມາເບິ່ງເນາະ. ກຳແພງຍັກ ຫຼືວ່າບ່ອນປະຕິບັດທຳ ເພິ່ນກໍເຮັດບ່ອນປະຕິບັດທຳຂອງສາສະໜາພະເຢຊູ. ໂອ້ ໂອ້ ຕົ້ນເທິງ ໂອ້ຍ ແມງຂີ້ນາກຫຼາຍເດ້ທ່ານຜູ້ຊົມ. ຕອນນີ້ກໍເວລາ 5 ໂມງຍັງ 5 ໂມງປາຍເນາະ. ໂຊນດ້ານໜ້າຜານີ້ຕົ້ນໄມ້ງາມໆ ພີ່ນ້ອງ ເພາະວ່າບ່າວແປງຊິພາພີ່ພານ້ອງເລາະເບິ່ງພຸ້ນ ຮອດເທິງ ບາງເທື່ອຂຶ້ນໄດ້ກໍຊິຂຶ້ນຕາມເຄືອເລີຍເນາະ. ຂ້າງໜ້າຂຶ້ນໄດ້ບໍ່ຕາມເຄືອພຸ້ນ? ໄປ ໄປ ໄປຍ່າງຂຶ້ນເບິ່ງບ່ອນເພິ່ນປະຕິບັດທຳ. ເອີ ໄປເບິ່ງຕົ້ນໄມ້ໃຫຍ່ ໄປນຳເບິ່ງ ອັນນີ້ບ່ອນຂຶ້ນ. ອັນນີ້ແມ່ນທາງທີ່ວ່າເຂົາເຈົ້າມາເບິ່ງໄດ໋ນີ້ ນີ້ ໂອ້ ແມງຂີ້ນາກຢາກຫຼາຍທ່ານຜູ້ຊົມ ເພາະວ່າມັນ ບ່ອນບໍ່ໄດ້ມາກໍຊິໄດ້ມາພີ່ນ້ອງ. ພາພີ່ພານ້ອງມາເບິ່ງ ສ່ຳນີ້ກໍຍັງເມື່ອຍແລ້ວນີ້. ຂຶ້ນມາເທິງນີ້ກໍສູງເຕີບໄດ໋ ປະມານ ເຫັນແຕ່ໃຕ້ດິນພຸ້ນມາປະມານ 100 ກວ່າແມັດເນາະ ສ່ຳເດີ່ນບານ. ໂອ້ ຕົ້ນໄມ້ນີ້ສະອອນວິວງາມຫຼາຍພີ່ນ້ອງ ສຽງນົກສຽງໜູ ແມງຂີ້ນາກນີ້ຫຼາຍໆ. ເຂົາເຈົ້າເຂົ້າແລ້ວຊິແມ່ນເຂົ້າຮູນີ້ນີ້ ນີ້ຮູ ອັນນີ້ຮູນີ້ ເຂົ້ານີ້ຮູນີ້ ຂຶ້ນທາງນີ້ບໍ່ເຄືອບໍ່ໄດ້ແລ້ວ ຕ້ອງເຂົ້າຮູນີ້ນີ້ພີ່ນ້ອງ ຂຶ້ນຮູນີ້ນີ້ ສູງເຕີບແລ້ວ. ແຫຼ່ງທ່ອງທ່ຽວຍັງຫຼາຍເນາະທ່ານຜູ້ຊົມ ເພາະວ່າຢູ່ຈຸດແຂວງຄຳມ່ວນນີ້ ນີ້ຂີ້ຫີນນີ້ກໍຄືຄົນເອົາມາຢອງໄວ້ນີ້ ຫຼັງພໍ່ບ້ານນີ້ ພໍ່ບ້ານຢູ່ໃຕ້ພຸ້ນເນາະ. ຂຶ້ນມາເທິງພີ້ກະຍັງໄດ້ຍິນສຽງລົດຢູ່ເດ້ພີ່ນ້ອງ ລົດຜານີ້ກະສູງ ແຕ່ວ່າຂຶ້ນໄດ້ ຊິຂຶ້ນພັກນະ ຂຶ້ນໄປໄດ້ຢູ່ນີ້. ທາງໃຕ້ພວກກະຍັງ ລົງເລິກຫຼາຍຢູ່ ລົງໃຕ້ພຸ້ນ ລົງໄປລຸ່ມ. ຄືບໍ່ເຫັນຊ່ອງໃດເຂົ້າມາຖ່າຍເນາະ ບໍ່ຄ່ອຍເຫັນເນາະ. ສົມວ່າກຳແພງຍັກເນາະ ເປັນຍາວເນາະ. ໂອ້ ມີແຕ່ໄມ້ແຕ່ຫີນເນາະທ່ານຜູ້ຊົມ. ໂຕນີ້ອາດຈະເປັນບ່ອນເພິ່ນປະຕິບັດທຳ ບ່ອນມາໄຫວ້ຫັ້ນເນາະ. ຕົ້ນໄມ້ຕົ້ນນີ້ໃຫຍ່ສູງຍາວນີ້. ຕັ່ງອັນນີ້ຊິແມ່ນຕັ່ງທີ່ວ່ານັກປະຕິບັດທຳແຫຼະມານັ່ງເນາະ ຕາມຕັ່ງນີ້. ອັນຖ້ຳອັນນີ້ເກີດຂຶ້ນໄດ້ຈັກຮ້ອຍປີລະ? ໄດ້ຈັກຮ້ອຍປີລະ ມັນເປັນເກົ່າແກ່ນີ້? ຄູ່ມື້ນີ້ບໍ່ມີເດ້ເນາະ ເພິ່ນມາປະຕິບັດທຳເນາະ. ໄດ້ແລ້ວບໍ່ 100 ປີມັນເກີດຂຶ້ນບໍ່ນີ້? ຮະ? ເກີບບໍ່ໄດ້ຖືມາຊ້ຳ. ວ່າ 100 ປີໄດ້ແລ້ວບໍ່ວະ? ໂອ້ ມັນກໍກວ່າແລ້ວ. ໂອ້ 200 300 ປີ 1000 ປີ ແຕ່ຄາວນັ້ນລະ ເພິ່ນສ້າງອັນນີ້ກໍມັນເປັນລູກທີ່ລຳແດງກໍເປັນຍັກນະ. ໂອ້ ເປັນຂອງເກົ່າແກ່ເດີທ່ານຜູ້ຊົມເນາະ ຫຼາຍຮ້ອຍປີເນາະ ລຸ້ນພໍ່ເຖົ້າຂະລືດັງແດງ. ອັນໂຕນີ້ເພິ່ນປະຕິບັດທຳຂອງຄົນເກົ່າ ອັນນີ້ນະ ບໍ່ແມ່ນເດ້ ອັນຄູ່ມື້ນີ້ ສະໄໝແຕ່ເກົ່າເດີ ໂຕນີ້ເກີດຂຶ້ນ ແລ້ວມັນ ເພິ່ນຊິຈັດແຫຼ່ງທ່ອງທ່ຽວເລີຍ. ນີ້ ເຫັນບໍ່ ບ່າວແປງຊິຖ່າຍລອບໆໃຫ້ເບິ່ງພຸ້ນ. ຍັງຜາທາງນັ້ນກໍມີອີກ ໄປທາງນັ້ນກໍໄດ້ນີ້ ຍັງກວ້າງຢູ່. ຂຶ້ນມາໃນຮູນ້ອຍນີ້ ຂຶ້ນຮອດເທິງພີ້ລະເປັນອັນນີ້ເດ້ທ່ານຜູ້ຊົມ ເຫັນບໍ່? ໂອ້ ຕະເມື່ອຍ ເມື່ອຍ ທ່ານຜູ້ຊົມ. ຫີນນ້ອຍໆ ຫ້ອມໆໄປເລີຍ ຂຶ້ນໄປກ່ອນ. ໂຕ ເມື່ອຍ ເມື່ອຍ. ພໍ່ບ້ານໄປໃສ ຄືໄປໄວແທ້? ໂອ້ ຮອດພຸ້ນລະ. ຫີນມຶງແນ່ສຳເງີບຢູ່ ຈະຄືກັນກັບປາສະຫຼາມ ຫຼືວ່າຊ້າງເນາະ. ຂຶ້ນມາເທິງນີ້ກໍເມື່ອຍໜຶ່ງເດ້ທ່ານຜູ້ຊົມເອີຍ. ໂອ້ ພໍ່ບ້ານເພິ່ນເລາະແຈເລີຍ. ອັນນີ້ເພິ່ນເອີ້ນວ່າກຳແພງຍັກເນາະ ເຫັນບໍ່? ຄືຄົນເອົາໄປຢອງໄວ້ນີ້. ໂອ້ ໂອ້ ເຫັນບໍ່? ເບິ່ງຄັກໆເດີ ບໍ່ແມ່ນໄດ໋ ກິບເກົ່າຂຶ້ນໄປພູໂຕນັ້ນຫະ. ໂຕນີ້ບ່ອນໃໝ່ເດ້ທ່ານຜູ້ຊົມເອີຍ ເປັນບ່ອນໃໝ່ເດີ. ແນ່ ຫຼຽວເບິ່ງບັດນີ້ເປັນຕາຢ້ານໄດ໋ ເຫັນບໍ່? ສ່ອງລົງໄປຕັ້ງແຕ່ຕົ້ນໄມ້ ຮ່ອມເຂົ້າກໍນ້ອຍ ພໍດີລົມ ລົມຕະໂຕ. ສຽງລົດນີ້ໄດ້ຍິນ ເພາະມັນສູງ ມັນສູງຈະໄດ້ຍິນຢູ່ແລ້ວເນາະ ສຽງລົດເນາະ. ກຳແພງມັນສູງ ມັນກະໄດ້ຍິນ. ໂອ້ ໂອ້ ແມ່ນຫຍັງແລ່ນເຂົ້ານີ້ ຈະຄືໜູບໍ່? ລິບເຂົ້າໜູເດ້ ທ່ານຜູ້ຊົມ ແລ່ນເຂົ້າຫູ ແລ່ນລິບເຂົ້າໃນນີ້. ບໍ່ໄດ້ມາລົບຫຼູ່ເດີ ມາຂໍເກັບພາບບັນຍາກາດ. ໄດ້ຍິນສຽງຈັກກະຈັ່ນບໍ່ພີ່ນ້ອງ? ເອົາ ວິດີໂອນີ້ກະຊິໄດ້ຂໍປິດຄລິບໄວ້ພຽງສ່ຳນີ້ເນາະ. ຝາກເຂົ້າໄປຕິດຕາມ ແລ້ວກະຝາກຄວາມຫວັງກົດໄລກົດແຊເນາະ. ວິດີໂອໜ້າ ໃຫ້ພົບພໍ້ກັນໃໝ່. ມານີ້ກະກຳແພງຍັກ ບ່ອນປະຕິບັດທຳຂອງພະເຢຊູ ເກີດຂຶ້ນປະມານຫຼາຍຮ້ອຍປີ ກະບໍ່ຮູ້ເນາະ. ເອົາ ໄປກ່ອນພີ່ນ້ອງ.